ທ່ານຜູ້ຊົມທີ່ເຄົາລົບ, ສຳລັບການກຳນົດແຜນນະໂຍບາຍ ມະຕິການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຖືເປັນປັດໄຈສຳຄັນເພື່ອເປັນທິດທາງໃຫ້ແກ່ອົງການປົກຄອງທຸກຂັ້ນ ແຕ່ສູນກາງເຖິງທ້ອງຖິ່ນ. ການຈັດຕັ້ງຜັນຂະຫຍາຍມະຕິດັ່ງກ່າວຢ່າງມີຈຸດສຸມແທດເໝາະກັບທ່າແຮງບຸມຊ້ອນຂອງແຕ່ລະຂະແໜງການ. ຕິດຕາມໄດ້ຈາກຄໍລັມ 70 ປີໃຕ້ຮົ່ມທຸງພັກ ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຕອນທີ 4. ເພື່ອເປັນທິດທາງໃນການຈັດຕັ້ງຜັນຂະຫຍາຍມະຕິການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ ໄດ້ວາງແຜນນະໂຍບາຍເພື່ອເປັນທິດທາງໃຫ້ລັດຖະບານ, ກໍຄືທຸກພາກສ່ວນໃນສັງຄົມ ນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດຢ່າງມີຈຸດສຸມ ເປັນຕົ້ນ ປັບປຸງໂຄງສ້າງການຜະລິດ, ການບໍລິການ, ກວດກາ ແລະ ປະເມີນຄືນການກຳນົດຍຸດທະສາດພັດທະນາຂອງບັນດາຂະແໜງການຜະລິດ ແລະ ການບໍລິການ, ສົ່ງເສີມ, ພັດທະນາ ແລະ ຂະຫຍາຍທຸກທ່າແຮງບຸມຊ້ອນກັບການສ້າງຖານການຜະລິດສິນຄ້າທີ່ເປັນປາຍແຫຼມ ແລະ ມີຄວາມຍືນຍົງ, ຖືເອົາກະສິກຳເປັນພື້ນຖານໃຫ້ແກ່ການຂະຫຍາຍອຸດສາຫະກຳ, ສຸມໃສ່ຍົກລະດັບຂົງເຂດກະສິກຳໃຫ້ທັນສະໄໝ, ນຳໃຊ້ວິທະຍາສາດ, ເຕັກໂນໂລຊີ, ນະວັດຕະກຳທີ່ເປັນມິດກັບສິ່ງແວດລ້ອມ, ສອດຄ່ອງກັບສະພາບດິນຟ້າອາກາດຢູ່ແຕ່ລະບ່ອນ, ເພື່ອສ້າງ ແລະ ຕອບສະໜອງແຫຼ່ງວັດຖຸດິບທີ່ມີຄຸນນະພາບ ແລະ ພຽງພໍຮັບໃຊ້ການປຸງແຕ່ງ, ສ້າງຜະລິດຕະພັນກະສິກຳສົດ, ສະອາດ, ປອດສານພິດ ເພື່ອສົ່ງອອກຮັບໃຊ້ການທ່ອງທ່ຽວ ແລະ ການຊົມໃຊ້ພາຍໃນ ທົດແທນການນຳເຂົ້າ, ລົງທຶນໃສ່ການກໍ່ສ້າງ ແລະ ຂະຫຍາຍພື້ນຖານໂຄງລ່າງດ້ານກະສິກຳ, ປ່າໄມ້ ຢູ່ເຂດຊົນນະບົດໃຫ້ເຂັ້ມແຂງ, ສ້າງ ແລະ ຂະຫຍາຍພື້ນຖານອຸດສາຫະກຳ ຫຼື ໂຮງຈັກໂຮງງານດ້ານອຸດສາຫະກຳ ເປັນຕົ້ນ ໂຮງງານປຸງແຕ່ງແຮ່ທາດເຄມີພັນ, ປຸຍຊີວະພາບ, ຫົວອາຫານລ້ຽງສັດ, ການຜະລິດວັດສະດຸກໍ່ສ້າງ, ເຄື່ອງອຸປະໂພກບໍລິໂພກ, ສືບຕໍ່ປັບປຸງພັດທະນາ ແລະ ຍົກລະດັບພື້ນຖານໂຄງລ່າງ ກໍຄືສິ່ງອຳນວຍຄວາມສະດວກເຂົ້າເຖິງແຫຼ່ງທ່ອງທ່ຽວ, ຕິດພັນກັບການສ້າງຜະລິດຕະພັນຮັບໃຊ້ການທ່ອງທ່ຽວແບບອະນຸລັກ, ການມີສ່ວນຮ່ວມຂອງປະຊາຊົນຢູ່ທ້ອງຖິ່ນ, ປັບປຸງການບໍລິການໂລຈິສຕິກ, ຈຸດຂ່ຽນຖ່າຍ, ຄວາມສາມາດໃນການບໍລິການຂົນສົ່ງສິນຄ້າໂດຍສານຜ່ານແລວເສດຖະກິດຕ່າງໆ, ໂດຍສະເພາະແລວເສດຖະກິດລາວ-ຈີນ, ຕາເວັນອອກ, ຕາເວັນຕົກ, ເໜືອ, ໃຕ້ ກໍຄືການເຊື່ອມຕໍ່ ແລະ ເຂົ້າເຖິງຈຸດບໍລິການຂອງແລວທາງລົດໄຟລາວ-ຈີນ ເພື່ອປະຕິບັດຍຸດທະສາດເຊື່ອມຈອດດ້ານເສດຖະກິດໃຫ້ແຂງແຮງ ແລະ ມີລັກສະນະບຸກທະລຸສູງ. ປັບປຸງໂຄງສ້າງງົບປະມານໃຫ້ຫຼາຍ, ໂດຍສຸມໃສ່ປັບປຸງໂຄງສ້າງດ້ານການເກັບລາຍຮັບ ແລະ ການໃຊ້ຈ່າຍງົບປະມານແຫ່ງລັດຄືນໃໝ່ ເພື່ອຫຼຸດຜ່ອນລາຍຈ່າຍປົກກະຕິທີ່ບໍ່ຈຳເປັນ, ເພີ່ມທະວີການຄຸ້ມຄອງໜີ້ສາທາລະນະ, ຮັບປະກັນຄວາມໝັ້ນຄົງ ແລະ ຄວາມຍືນຍົງຂອງລະບົບການເງິນແຫ່ງຊາດ, ໂດຍມອບໃຫ້ຂະແໜງການເງິນເປັນຜູ້ຈັດເກັບ ແລະ ຈັດສັນລາຍຮັບລາຍຈ່າຍໃຫ້ຂະແໜງການສູນກາງ ແລະ ທ້ອງຖິ່ນ ຕາມແຜນງົບປະມານທີ່ສະພາແຫ່ງຊາດຮັບຮອງ. ປະຕິບັດຢ່າງເຂັ້ມງວດຫຼັກການງົບປະມານແຫ່ງລັດ, ຫຼຸດຜ່ອນການຂາດດຸນເພື່ອການສ້າງຄັງສະສົມແຫ່ງລັດໃຫ້ເຕີບໃຫຍ່ເຂັ້ມແຂງ, ປະຕິບັດນະໂຍບາຍເກັບລາຍຮັບ ຕິດພັນກັບການປັບປຸງໂຄງສ້າງຂອງລາຍຮັບງົບປະມານແຫ່ງລັດ, ຂະຫຍາຍຖານລາຍຮັບ, ໂດຍສະເພາະແຫຼ່ງລາຍຮັບໃໝ່ໃຫ້ສອດຄ່ອງກັບຫຼັກການເພີ່ມສັດສ່ວນລາຍຮັບພາຍໃນປະເທດ, ຮັບປະກັນສັດສ່ວນທີ່ເໝາະສົມລະຫວ່າງອາກອນທາງອ້ອມ ແລະ ອາກອນທາງກົງ, ຕ້ອງຍຸຕິການຍົກເວັ້ນພາສີອາກອນນອກເໜືອກົດໝາຍກຳນົດ, ຊອກຄົ້ນອາກອນທີ່ເກັບຈາກຊັບສິນຊັບພະຍາກອນທຳມະຊາດ ແລະ ການປົກປັກຮັກສາສິ່ງແວດລ້ອມ. ປັບປຸງໂຄງສ້າງລາຍຈ່າຍງົບປະມານແຫ່ງລັດ ຕິດພັນກັບການຫັນປ່ຽນໃໝ່ຢ່າງແຂງແຮງໃນຂະແໜງວິຊາຊີບຂອງພາກລັດ ໃຫ້ໄປຕາມກົນໄກກຸ້ມຕົນເອງ ແລະ ປັບປຸງກົງຈັກໂກຕາພະນັກງານຕາມທິດກະທັດຮັດ, ປະຕິຮູບລະບອບເງິນເດືອນ, ຄ່າຄອງຊີບ ແລະ ນະໂຍບາຍສະຫວັດດີການຕໍ່ພະນັກງານ, ລັດຖະກອນ, ພະລາກອນ, ກຳລັງປະກອບອາວຸດ, ລວມທັງຜູ້ອອກແຮງງານຢູ່ຕາມວິສາຫະກິດຕ່າງໆໃຫ້ສອດຄ່ອງ. ປັບປຸງໂຄງສ້າງ ແລະ ຍົກສູງປະສິດທິຜົນການລົງທຶນຂອງລັດ, ສຸມງົບປະມານໃສ່ບັນດາໂຄງການຈຸດສຸມພັດທະນາຂອງຊາດ, ເຂດແຄວ້ນ ແລະ ທ້ອງຖິ່ນ, ໃຫ້ບຸລິມະສິດການລົງທຶນພັດທະນາພື້ນຖານໂຄງລ່າງຄົມມະນາຄົມ, ການສຶກສາ, ສາທາລະນະສຸກ ສຳລັບເຂດຊົນນະບົດ, ພູດອຍຫ່າງໄກສອກຫຼີກ ເພື່ອຮັບປະກັນການເຊື່ອມຕໍ່ຢ່າງເປັນລະບົບລະຫວ່າງຊົນນະບົດກັບຕົວເມືອງ, ເຂດພູດອຍກັບເຂດທົ່ງພຽງ, ສ້າງເງື່ອນໄຂສະດວກເພື່ອດຶງດູດການລົງທຶນຂອງພາກເອກະຊົນ ແລະ ການລົງທຶນໂດຍກົງຈາກຕ່າງປະເທດ. ກະຊວງການເງິນເປັນເຈົ້າການຄຸ້ມຄອງບັນດາຫົວໜ່ວຍລັດວິສາຫະກິດ, ການດຳເນີນທຸລະກິດຕ້ອງສອດຄ່ອງກັບກົດໝາຍ, ລະບຽບການກ່ຽວຂ້ອງ ແລະ ຮັບປະກັນໃນການຈັດຕັ້ງປະຕິບັດສີ່ຫຼັກການໃຫຍ່ ຄື ປະຕິບັດຕາມແນວທາງນະໂຍບາຍຂອງພັກລັດທີ່ວາງອອກເປັນແຕ່ລະໄລຍະ, ຮັບປະກັນການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ, ທຸກຫົວໜ່ວຍວິສາຫະກິດຕ້ອງສາມາດຕິດຕາມ, ກວດກາ, ກວດສອບໄດ້ຕະຫຼອດ. ທຸກຫົວໜ່ວຍວິສາຫະກິດຕ້ອງຜ່ານການໄລ່ລຽງເສດຖະກິດປະຈຳປີ, ເຖິງແມ່ນວ່າຈະມີກຳໄລ ຫຼື ຂາດທຶນກໍຕາມ, ເພື່ອເປັນການຢັ້ງຢືນປະສິດທິຜົນ, ປະເມີນຜົນຂອງການດຳເນີນທຸລະກິດ ແລະ ຄະນະຜູ້ບໍລິຫານ. ສຸມໃສ່ຮັກສາສະຖຽນລະພາບດ້ານການເງິນ, ປັບປຸງໂຄງສ້າງທາງດ້ານເງິນຕາໃນລະບົບເສດຖະກິດ, ຕີຖອຍການນຳໃຊ້ເງິນຕາຕ່າງປະເທດແບບຊະຊາຍຢູ່ໃນປະເທດ, ສ້າງກົນໄກເພື່ອຍົກສູງຄຸນຄ່າເງິນກີບ. ພ້ອມນັ້ນກໍນຳໃຊ້ຫຼາຍສະກຸນເງິນຕາທີ່ເຂັ້ມແຂງເຂົ້າໃນການເຊື່ອມໂຍງທາງດ້ານການຄ້າ, ການລົງທຶນກັບສາກົນ, ຄຸ້ມຄອງເງິນຕາຕ່າງປະເທດໃຫ້ເປັນລະບົບຄົບຊຸດ, ເຮັດໃຫ້ລະບົບທະນາຄານ ຫຼື ຕະຫຼາດເງິນຕາ ແລະ ລະບົບຕະຫຼາດທຶນ ເປັນແຫຼ່ງສຳຄັນໃນການສະສົມທຶນຮອນການລົງທຶນ ແລະ ເປັນກົນໄກຈໍລະຈອນແຈກຢາຍແຫຼ່ງທຶນ, ກໍຄືການຊຳລະສະສາງທີ່ສະດວກ, ວ່ອງໄວ ແລະ ຮັບປະກັນການສະໜອງທຶນໃຫ້ແກ່ການດຳເນີນການຜະລິດ, ທຸລະກິດ ແລະ ການບໍລິການ, ໂດຍສະເພາະແມ່ນເປົ້າໝາຍວິສາຫະກິດຂະໜາດນ້ອຍ ແລະ ຂະໜາດກາງ. ກຳນົດນະໂຍບາຍເງິນຕາໃຫ້ສອດຄ່ອງ ແລະ ຄ່ອງຕົວກວ່າເກົ່າ, ປັບປຸງຍົກລະດັບລະບົບການເງິນ, ການທະນາຄານຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃຫ້ເທົ່າທຽມກັບສາກົນ.